ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຈະມາແລກປ່ຽນກັບບັນດາທ່ານ ຫຼືວ່ານັກເລງຄີບອດທັງຫຼາຍ, ບໍ່ວ່າຈະຢູ່ຝັ່ງໄທ ຝັ່ງລາວກໍແລ້ວແຕ່ເນາະ. ອັນນີ້ກໍຟັງນຳກັນ ແລະກໍພະຍາຍາມແລກປ່ຽນຄວາມຄິດຄວາມເຫັນນຳກັນ. ແຕ່ວ່າການແລກປ່ຽນຄວາມຄິດຄວາມເຫັນນັ້ນ ຂ້າພະເຈົ້າຂໍຮ້ອງວ່າ ຂໍໃຫ້ແລກປ່ຽນຄວາມຄິດຄວາມເຫັນຢ່າງສ້າງສັນ ຢ່າງມີເຫດມີຜົນເນາະ. ອັນນັ້ນ ເປັນຫຍັງຂ້າພະເຈົ້າຈຶ່ງຢາກໃຫ້ມີການແລກປ່ຽນຄວາມຄິດຄວາມເຫັນກັນຢ່າງສ້າງສັນ? ເຫດຜົນໜຶ່ງທີ່ຂ້າພະເຈົ້າພະຍາຍາມຢາກໃຫ້ບັນດາທ່ານແລກປ່ຽນຄວາມຄິດຄວາມເຫັນຢ່າງສ້າງສັນນັ້ນ ກໍເພາະວ່າເພື່ອເຮັດໃຫ້ບັນຍາກາດການສົນທະນາກັນນັ້ນ ມັນເປັນໄປດ້ວຍໄມຕີຈິດມິດຕະພາບ, ເປັນໄປດ້ວຍອັນເຂົາເອີ້ນວ່າແນວຄິດທີ່ສ້າງສັນຫັ້ນນະ. ບໍ່ຢາກໃຫ້ດ່າກັນ ເຄລມກັນໄປມາແນວນັ້ນແນວນີ້, ອັນນັ້ນບໍ່ຢາກໃຫ້ເກີດຂຶ້ນກັບຊ່ອງຂອງຂ້າພະເຈົ້າເນາະ. ເພາະວ່າສິ່ງທີ່ຂ້າພະເຈົ້າຈະເວົ້າຕໍ່ໄປນີ້ ແນ່ນອນແຫຼະ ມັນກໍໄປຂັດກັບຈຸດຢືນຂອງອີກຝ່າຍໜຶ່ງ, ບໍ່ວ່າຈະເປັນຂອງຝັ່ງລາວ ຫຼືຂອງຝັ່ງໄທກໍແລ້ວແຕ່ເນາະ. ແຕ່ວ່າກໍຟັງນຳກັນວ່າແທ້ຈິງແລ້ວມັນເປັນຂອງໃຜກັນແທ້. ແຕ່ວ່າຂໍ້ມູນທີ່ຂ້າພະເຈົ້າເວົ້າໄປເໝິດນີ້ ມັນກໍບໍ່ໝາຍຄວາມວ່າສິ່ງທີ່ຂ້າພະເຈົ້າເວົ້າໄປນີ້ມັນຖືກ ຫຼືມັນຜິດ. ເຮົາມາຟັງນຳກັນ. ອັນນີ້ເບິ່ງຈາກທັດສະນະມຸມມອງຂອງຂ້າພະເຈົ້າ, ໂດຍສະເພາະໃນໄລຍະສອງສາມມື້ທີ່ຜ່ານມານັ້ນ ພວກເຮົາກໍຈະເຫັນພວກນັກເລງຄີບອດທັງໄທ ແລະກໍລາວນີ້ ພະຍາຍາມບັນເລງຄີບອດໃສ່ກັນວ່າ ພະຍາຍາມເຄລມເອົາອາຫານການກິນວ່າເປັນຂອງຜູ້ນັ້ນຜູ້ນີ້, ໂດຍສະເພາະແມ່ນຕຳໝາກຫຸ່ງ ລາບ ແລະກໍອັນນັ້ນອີກອັນໜຶ່ງ ເຂົ້າໜຽວໝາກມ່ວງເນາະ, ເຂົ້າໜຽວໝາກມ່ວງ ສາມອັນນີ້ ປັດຈຸບັນນີ້ກຳລັງເປັນກະແສພົດເດືອດຖົກຖຽງກັນໃນໂລກໂຊຊຽວມີເດຍ ທາງຝັ່ງໄທ ແລະກໍຝັ່ງລາວ, ໂດຍສະເພາະແມ່ນທາງຝັ່ງໄທນີ້ ບໍ່ວ່າຈະເປັນຢູທູບເບີມືສະໝັກຫຼິ້ນມືອາຊີບ, ພວກຄຣີເອເຕີມືສະໝັກຫຼິ້ນມືອາຊີບ, ລວມທັງສຳນັກຂ່າວກະແສຫຼັກ ແລະກະແສລອງນີ້ ໂອ້ ຕີແຜ່ກັນເປັນການໃຫຍ່ທ່ານຜູ້ຊົມ ແລະກໍພະຍາຍາມໂຕ້ຖຽງວ່າລາວນີ້ໄປເຄລມເອົາຂອງໄທແນວນັ້ນແນວນີ້. ອັນນີ້ເຮົາກໍຕ້ອງມາເບິ່ງຄວາມຈິງນຳກັນ, ມາເບິ່ງມຸມມອງນຳກັນວ່າແທ້ຈິງແລ້ວວ່າອາຫານສາມຢ່າງມັນເປັນຂອງໃຜກັນແທ້ເນາະ. ຕາມທັດສະນະຂອງຂ້າພະເຈົ້າແລ້ວນີ້ ອາຫານສາມຢ່າງນີ້ ຂ້າພະເຈົ້າບອກວ່າສອງຢ່າງມັນເປັນຂອງລາວ 100% ເນາະ, ໂດຍສະເພາະແມ່ນລາບນີ້ນະ. ສຳລັບລາບນີ້ເປັນມໍລະດົກຕົກທອດຂອງລາວໄປເປັນທີ່ຮຽບຮ້ອຍແລ້ວ, ແລະກໍເປັນສິ່ງທີ່ເກີດຈາກພູມປັນຍາຂອງບັນພະບຸລຸດລາວ, ເພາະວ່າຢູເນສໂກນັ້ນກໍໄດ້ບັນທຶກເຂົ້າໄປເປັນມໍລະດົກທາງດ້ານ ອີ່ຫຍັງເຂົາເອີ້ນວ່າ ອາຫານການກິນນີ້ນະ ຂອງໂລກໄປເປັນທີ່ຮຽບຮ້ອຍແລ້ວ, ເຊິ່ງມີຖິ່ນກຳເນີດ ຫຼືວ່າເປັນສິ່ງທີ່ບັນພະບຸລຸດລາວນັ້ນໄດ້ສ້າງສັນ ໄດ້ປະດິດຄິດແຕ່ງ ຫຼືວ່າໄດ້ຄົ້ນຄິດຂຶ້ນມາ. ອັນນັ້ນໄທບໍ່ສາມາດທີ່ຈະອ້າງສິດ ຫຼືວ່າອ້າງເອົາໄປເປັນເຈົ້າຂອງໄດ້. ອັນນັ້ນຄືສິ່ງທີ່ມັນເປັນຈິງເນາະ, ຄືວ່າລາບນີ້ຂອງລາວ 100% ແລະໃນງານເທດສະການສຳຄັນໆຂອງລາວນັ້ນ ລາວນີ້ກໍຈະໃຫ້ຄວາມສຳຄັນກ່ຽວກັບລາບນີ້ຫຼາຍເນາະ, ໂດຍສະເພາະແມ່ນງານບຸນ ງານດອງ ງານຂຶ້ນເຮືອນໃໝ່ ຫຼືວ່າງານສູດພະບາສີ ສູດຂວັນ ມັດແຂນອື່ນໆນີ້ ໃນຫັ້ນຈະມີລາບມາເປັນອັນດັບແລກ ເພາະມັນເປັນສັນຍະລັກອັນບົ່ງບອກເຖິງລາບຍົດສັນລະເສີນອີ່ຫຍັງຕ່າງໆນີ້ ຄົນລາວເຂົາເຈົ້າຖືແນວນັ້ນເນາະ, ນັບຖືມາແຕ່ບູຮານນະການ ນັບຖືມາແຕ່ບັນພະບຸລຸດ. ເພາະສະນັ້ນລາບນີ້ເປັນຂອງລາວຢ່າງແນ່ນອນ. ແນ່ນອນແຫຼະເນາະ ມັນກະໄປແຜ່ຂະຫຍາຍຢູ່ທາງໄທເນາະ. ເພາະວ່າເປັນຫຍັງຈັ່ງວ່າຊັ້ນ? ເພາະວ່າໃນເມື່ອກ່ອນໃນພາກອີສານນີ້ ມັນກໍເປັນຂອງລາວເນາະ, ເປັນອານາຈັກລາວລ້ານຊ້າງ. ເພາະສະນັ້ນຄົນສອງຝັ່ງແມ່ນ້ຳຂອງນີ້ ມັນກໍຍັງມີສາຍພົວພັນກັນຢູ່ເນາະ, ຍັງມີຍາດຕິພີ່ນ້ອງຢູ່, ຍັງມີການໄປມາຫາສູ່ກັນຢູ່ ແລະກໍຄົນພາກອີສານກໍກິນລາບເຊັ່ນດຽວກັນ. ແຕ່ຢາກບອກໃຫ້ຮູ້ວ່າລາບນີ້ມັນເກີດມາຈາກບັນພະບຸລຸດລາວເນາະ. ໃນພາກອີສານນີ້ກໍມີບັນພະບຸລຸດລາວ, ມີຄົນເຊື້ອຊາດລາວເນາະ, ເຫັນບໍ່? ມັນສືບທອດກັນມານັບຕັ້ງແຕ່ເປັນສະໄໝອານາຈັກລ້ານຊ້າງມາພຸ້ນແຫຼະເນາະ. ເພາະສະນັ້ນຂ້າພະເຈົ້າຈຶ່ງຢັ້ງຢືນວ່າລາບເປັນຂອງລາວ, ບໍ່ແມ່ນຂອງໄທ. ແຕ່ແນ່ນອນແຫຼະ ພາກອີສານໄປຢູ່ໄທແລ້ວ, ແຕ່ວ່າໄທເອງກໍບໍ່ມີສິດອ້າງເອົາເນາະ, ເພາະວ່າມັນເປັນຂອງລາວຢູ່ແລ້ວນະ. ອັນນັ້ນຄືລາບ. ອັນທີສອງມານີ້ຄືຕຳບັກຫຸ່ງ. ຕຳບັກຫຸ່ງນີ້ຂ້າພະເຈົ້າກໍຄິດວ່າມັນເປັນຂອງລາວ, ບໍ່ແມ່ນຂອງໄທແນ່ນອນທ່ານຜູ້ຊົມ. ແລະມັນກໍມີນັກວິຊາການໄທຫຼາຍໆຄົນກໍບອກວ່າລາບ ອີ່ຫຍັງເກາະ ຕຳບັກຫຸ່ງນີ້ນະ ມັນກຳເນີດເກີດຂຶ້ນມາຈາກພາກອີສານ ແລະກໍກຳເນີດເກີດຂຶ້ນມາຈາກຝັ່ງຊ້າຍຂອງແມ່ນ້ຳຂອງ, ກໍໝາຍຄວາມວ່າລາວນັ້ນແຫຼະທ່ານຜູ້ຊົມ, ເພາະວ່າພາກອີສານມັນກໍເປັນລາວເດ້ແຕ່ກີ້ເນາະ, ຕ່າງແຕ່ວ່າປັດຈຸບັນນີ້ມັນໄປຂຶ້ນໃນການປົກຄອງຂອງໄທ ແລ້ວກໍໄດ້ສັນຊາດໄທເທົ່ານັ້ນນະ, ເຂດນ້ຳແດນດິນແມ່ນຂຶ້ນກັບໄທປົກຄອງ. ເພາະວ່າພວກເຮົານີ້ ເວົ້າງ່າຍໆກໍເຮົາບໍ່ສາມາດທີ່ຈະຕໍ່ສູ້ກັບໄທໄດ້ໃນສະໄໝທີ່ເປັນອານາຈັກລ້ານຊ້າງເນາະ, ແລ້ວກໍຕົກເປັນຫົວເມືອງຂຶ້ນ. ເພາະສະນັ້ນຄົນລາວບາງສ່ວນໃນສະໄໝເປັນອານາຈັກລ້ານຊ້າງ, ໂດຍສະເພາະນັບຕັ້ງແຕ່ປີ 1779 ຫາປີ 1893 ນີ້ນະ, ພາກອີສານຈຶ່ງຕົກເປັນຂອງໄທໄປເປັນທີ່ຮຽບຮ້ອຍແລ້ວ. ເພາະສະນັ້ນຈຶ່ງສັງເກດເຫັນໄດ້ວ່າ ຕຳບັກຫຸ່ງນີ້ເປັນຂອງລາວແນ່ນອນ. ເຖິງແມ່ນວ່າໄທຈະເຄລມປານໃດກໍແລ້ວແຕ່, ໄທຈະບອກວ່າກຳເນີດເກີດຂຶ້ນຈາກພາກອີສານປານໃດກໍແລ້ວແຕ່, ແຕ່ນັ້ນກໍໝາຍຄວາມວ່າເປັນຄົນລາວ, ບັນພະບຸລຸດລາວເປັນຜູ້ສ້າງຂຶ້ນ. ອັນນັ້ນຄືຄວາມເປັນຈິງທີ່ມັນເກີດຂຶ້ນ. ເພາະສະນັ້ນ ຂ້າພະເຈົ້າຈຶ່ງຢາກບອກວ່າ ລາບນີ້ກໍເປັນຂອງລາວ, ຕຳບັກຫຸ່ງກໍເປັນຂອງລາວເຊັ່ນດຽວກັນ ທ່ານຜູ້ຊົມ. ບາດນີ້ສຳລັບເຂົ້າໜຽວໝາກມ່ວງນີ້ ຂ້າພະເຈົ້າຄິດວ່າມັນ 50-50 ເນາະ, ອາດຈະເປັນຂອງລາວກໍໄດ້ ເປັນຂອງໄທກໍໄດ້ ແລະ ມັນໜ້າຈະເປັນພູມປັນຍາທ້ອງຖິ່ນທີ່ເກີດຂຶ້ນ ຫຼືວ່າເກີດຂຶ້ນຮ່ວມກັນກໍໄດ້ເນາະ, ເວົ້າໄປຊັ້ນຊະ. ເປັນຫຍັງຈຶ່ງວ່າແນວນັ້ນ? ເພາະວ່າເຂົ້າໜຽວໝາກມ່ວງນີ້ ລະຫວ່າງຂອງລາວກັບຂອງໄທນີ້ ມັນແຕກຕ່າງກັນເດ້. ແຕກຕ່າງກັນຢູ່ບ່ອນໃດ? ເຂົ້າໜຽວໝາກມ່ວງຂອງລາວນີ້ ນັບຕັ້ງແຕ່ຂ້າພະເຈົ້າເກີດໄດ້ໃຫຍ່ມາເນາະ, ແຕ່ນ້ອຍໆພຸ້ນນະ ມັນກໍປາກົດມີແລ້ວເດ້. ອັນເຂົ້າໜຽວໝາກມ່ວງນີ້ ໂດຍສະເພາະເຂົາເອີ້ນວ່າເຂົ້າໜຽວຍັດໂບກຫັ້ນນະ, ໝາກມ່ວງກະຊໍນະ ມັນມີມາແຕ່ດົນແລ້ວ. ໝາກມ່ວງກະຊໍ ໝາກມ່ວງອອລອງນີ້ກໍເອົາຍັດເນາະ, ປາດ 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 ມັນເປັນວົງໆ ແລ້ວກໍເອົາເຂົ້າໜຽວນະມາຍັດໃສ່, ກໍເອີ້ນວ່າເຂົ້າໜຽວໝາກມ່ວງເນາະ. ອັນນັ້ນ ຕອນນັ້ນ ອັນນັ້ນສຳລັບເຂົ້າໜຽວໝາກມ່ວງຂອງລາວເນາະ. ແຕ່ວ່າມັນກໍແຕກຕ່າງຈາກເຂົ້າໜຽວໝາກມ່ວງຂອງໄທ, ເຊິ່ງເຂົ້າໜຽວໝາກມ່ວງຂອງໄທນັ້ນປອກກາບອອກ, ປອກກາບອອກ ແລ້ວກໍຜ່ານເປັນປ່ຽງ ປ່ຽງ ປ່ຽງ ແລ້ວເທົ່າກະທິໃສ່ ເອົາເຂົ້າໜຽວໃສ່. ອັນນັ້ນຄືເຂົ້າໜຽວໝາກມ່ວງຂອງໄທ. ເພາະສະນັ້ນ ລະຫວ່າງເຂົ້າໜຽວໝາກມ່ວງຂອງໄທກັບຂອງລາວນະ ມັນແຕກຕ່າງກັນຢູ່ແລ້ວ ທ່ານຜູ້ຊົມ, ບໍ່ຕ້ອງເຄລມກັນດອກ, ບໍ່ຕ້ອງຍາດກັນເວົ້າວ່າເປັນຂອງຜູ້ນັ້ນຜູ້ນີ້. ອັນນີ້ມັນຊັດເຈນຢູ່ແລ້ວເນາະວ່າ ຂອງໄທກໍມີ ຂອງລາວກໍມີນະ ເຂົ້າໜຽວໝາກມ່ວງນະເນາະ. ເຫັນບໍ່ ມັນແຕກຕ່າງກັນແນວນັ້ນ. ແຕ່ວ່າທີ່ແນ່ໆ ສອງໃນສາມຢ່າງນີ້ເປັນຂອງລາວແນ່ນອນແຫຼະ ທ່ານຜູ້ຊົມ. ສ່ວນວ່າເຂົ້າໜຽວໝາກມ່ວງນີ້ ຂ້າພະເຈົ້າກໍຍັງຢັ້ງຢືນວ່າເປັນຂອງລາວເຊັ່ນດຽວກັນ. ແຕ່ວ່າຂອງໄທມັນກໍມີ ມັນມີຮູບແບບທີ່ແຕກຕ່າງກັນນະ. ພວກທ່ານກໍສັງເກດເຫັນວ່າເຂົ້າໜຽວໝາກມ່ວງຂອງລາວມັນເປັນແບບໃດ, ເຂົ້າໜຽວໝາກມ່ວງຂອງໄທມັນເປັນແບບໃດ. ເຂົ້າໜຽວໝາກມ່ວງຂອງລາວມັນບໍ່ມີກະທິເນາະ, ມັນບໍ່ມີກະທິ, ອັນນັ້ນຊັດເຈນທີ່ສຸດ. ແຕ່ວ່າເຂົ້າໜຽວໝາກມ່ວງຂອງໄທມັນມີກະທິ ແລະກໍໄທກໍພະຍາຍາມປະຍຸກ ອັນ ປະດິດແຕ່ງຂຶ້ນມາຕື່ມ, ມັນມີສີສັນຂຶ້ນໄປຕື່ມນະ. ອັນນີ້ກໍອີງໃສ່ວິວັດທະນາການ, ອີງໃສ່ອັນ ເຂົາເອີ້ນວ່າຄວາມຈະເລີນຮຸ່ງເຮືອງຂອງແຕ່ລະປະເທດ, ອີງໃສ່ການຄົ້ນຄິດຂອງແຕ່ລະປະເທດນະ, ແຕ່ລະຍຸກແຕ່ລະສະໄໝມັນກໍແຕກຕ່າງກັນໄປເນາະ. ມັນມີໝົດສອງປະເທດນະເນາະ. ອັນນີ້ຂ້າພະເຈົ້າຢາກວ່າແນວນັ້ນ. ເຂົ້າໜຽວໝາກມ່ວງຂອງລາວຂອງໄທກໍມີ, ລາບຂອງລາວ 100%, ຕຳໝາກຫຸ່ງຂອງລາວ 100% ເນາະ. ຢາກບອກວ່າແນວນັ້ນ, ໃຜຢາກວ່າແນວໃດກໍວ່າ, ສຳລັບທັດສະນະມຸມມອງຂອງຂ້າພະເຈົ້າມັນວ່າແນວນັ້ນເນາະ. ເພາະວ່າຢູ່ພາກອີສານນີ້ມັນເປັນຂອງລາວແຕ່ກີ້ເນາະ. ລາວນີ້ຕົກເປັນຫົວເມືອງຂຶ້ນຂອງໄທໃນປີ 1779 ຈົນມາຮອດປີ 1893 ຈຶ່ງຕົກເປັນຫົວເມືອງຂຶ້ນຂອງຝຣັ່ງຕໍ່, ຕົກເປັນຫົວເມືອງຂຶ້ນຂອງອາເມລິກາຕໍ່. ຫຼັງຈາກນັ້ນມາຮອດປີ 1975 ພີ້ນະ ເຮົາຈັ່ງສາມາດປົດປ່ອຍເອກະລາດ, ສາມາດປົດແອກຈາກການປົກຄອງຂອງຕ່າງຊາດໄດ້ ແລ້ວປະກາດມາເປັນສາທາລະນະລັດປະຊາທິປະໄຕປະຊາຊົນລາວ. ເຫັນບໍ່? ສະຖາປະນາເປັນສາທາລະນະລັດປະຊາທິປະໄຕປະຊາຊົນລາວ ທາງຝັ່ງຊ້າຍຂອງແມ່ນ້ຳຂອງນີ້ນະ. ອັນນີ້ມັນກໍຕ້ອງເຂົ້າໃຈນຳກັນແນວນັ້ນເນາະ. ບໍ່ຕ້ອງໄປເຄລມດອກວ່າ ຂອງຜູ້ນັ້ນຂອງຜູ້ນີ້, ອັນລາບກໍເປັນຂອງໄທ, ອັນຕຳບັກຫຸ່ງກໍເປັນຂອງໄທ. ບ້າ, ມັນບໍ່ແມ່ນ, ມັນບໍ່ແມ່ນ. ຕ້ອງເຂົ້າໃຈກັນ. ພວກເຈົ້າຕ້ອງຍອມຮັບປະຫວັດສາດ, ຍອມຮັບຄວາມເປັນຈິງເນາະ. ມື່ນຫູມື່ນຕາເບິ່ງໃຫ້ມັນລະອຽດເນາະ. ສຶກສາປະຫວັດສາດຕ້ອງສຶກສາໃຫ້ເບິ່ງທັງສອງຝ່າຍສອງດ້ານ. ປະຫວັດສາດຂອງຕົວເອງກໍສຶກສາ, ປະຫວັດສາດຂອງລາວນີ້ກໍຕ້ອງສຶກສາເບິ່ງວ່າ ມັນມີທີ່ໄປທີ່ມາແນວໃດ ພາກອີສານຫັ້ນນະ. ຢາກໃຫ້ສຶກສາເບິ່ງແນວນັ້ນເນາະວ່າ ມັນເປັນໄທແທ້ ເປັນໄທ 100% ແທ້ບໍ່ເນາະ. ເຫັນບໍ່? ອັນພວກອີສານນີ້ໄປທາງກຸງເທບບໍ ໄປທາງພາກໃຕ້ບໍ ເຂົາບໍ່ເຫັນເອີ້ນວ່າໄທເດ້. ຕາມທີ່ຂ້າພະເຈົ້າສັງເກດເຫັນໃນໂລກໂຊຊຽວມີເດຍ ກໍບອກວ່າພວກອີສານ ພວກຄົນລາວເນາະ ຍັງຖືກດູຖູກຢຽບຢ່າມຄືເກົ່າເດ້ ຕາມທີ່ຂ້າພະເຈົ້າສັງເກດເຫັນ. ນອກຈາກນັ້ນແລ້ວ ໄທນີ້ເພື່ອໃຫ້ຫຼົງລືມຄວາມເປັນລາວໄທນີ້ ກໍໃຊ້ແນວຄິດທິດສະດີ ໃຊ້ການເມືອງໃໝ່ເຂົ້າມາ ຄືປ່ຽນຈາກຄຳວ່າພາກອີສານ ລາວອີສານນີ້ ມາເປັນພາກຕາເວັນອອກສຽງເໜືອ. ເຫັນບໍ່? ມັນເປັນແນວນັ້ນເດ້. ໄທກໍບອກວ່າ ສ້າງນິຍາມຂຶ້ນມາໃໝ່ວ່າ ພາກຕາເວັນອອກສຽງເໜືອ ພາກອີສານນີ້ ໝາຍຄວາມວ່າບອກທິດແນວນັ້ນແນວນີ້. ກໍແລ້ວແຕ່ພວກທ່ານຊິບັນຍາຍ ແລ້ວແຕ່ພວກທ່ານຊິໃຫ້ນິຍາມກໍແລ້ວແຕ່ເນາະ. ອັນນີ້ເຮົາກໍບໍ່ຫຍຸ້ງກ່ຽວ ບໍ່ກ່ຽວຂ້ອງກັນເນາະ. ກໍມາຮອດປັດຈຸບັນນີ້ ເຮົາກໍຕ່າງຝ່າຍຕ່າງຢູ່ກໍໄດ້ເນາະ. ບໍ່ມີໃຜຢາກເອົາຂອງໃຜຄືນດອກເນາະ. ອັນນັ້ນຄືຂ້າພະເຈົ້າຢາກອະທິບາຍ ຢາກຊີ້ແຈງຄືແນວນັ້ນ ກ່ຽວກັບອາຫານສາມຢ່າງນີ້ນະ. ລາວບໍ່ໄດ້ໄປເຄລມເອົາຂອງໄທຢ່າງແນ່ນອນ ທ່ານຜູ້ຊົມ. ລາບມັນເປັນຂອງລາວ, ຕຳບັກຫຸ່ງມັນເປັນຂອງລາວຢ່າງແນ່ນອນເນາະ. ອັນມີນັກວິຊາການໄທຫຼາຍໆຄົນກໍຢັ້ງຢືນວ່າລາບນີ້ມັນເປັນຂອງລາວ, ຕຳບັກຫຸ່ງມັນເປັນຂອງລາວເນາະ. ອັນເຖົ້າອີຫຍັງ ຄົນໄທມັກດ່າລາວດອກເນາະ ສຸຈະລິດວົງບໍ ອີຫຍັງ ຂ້າພະເຈົ້າກໍບໍ່ຈື່ປານໃດເນາະ. ລາວເວົ້າອອກມາແຕ່ລະອັນແຕ່ລະອັນນີ້ ຄົນໄທດ່າລາວອຶກກະທຶກວ່າ ອັນບັກນັກວິຊາການລາວ ບັກນັກວິຊາການຂະເໝນ ມຶງໄປຢູ່ຂະເໝນເດີ ມຶງໄປຢູ່ລາວເດີ ປະມານນັ້ນປະມານນີ້. ຂ້າພະເຈົ້າເບິ່ງແລ້ວກໍຫົວຂວັນ ໂອ້ຍ ຄົນໄທນີ້ເນາະ. ອັນນີ້ກໍບອກວ່າຄົນໄທບາງກຸ່ມເນາະ ຂ້າພະເຈົ້າບໍ່ໄດ້ເວົ້າເໝົາລວມເດີ ຂໍບອກວ່າແນວນັ້ນ. ເຈົ້າໜ້າປະຕິວັດຕີລວດກວດພຽງ ອັນນີ້ກໍບໍ່ແມ່ນ. ຄົນໄທທີ່ຮູ້ແຈ້ງເຫັນຈິງ ຍອມຮັບຄວາມເປັນຈິງນີ້ກໍມີຫຼາຍເນາະ. ແຕ່ວ່າຄົນໄທທີ່ຍັງຫຼົງຕົວເອງ ຍັງໄປຫຼົງອັນ ອັນນ່າ ອີ່ຫຍັງເຂົາເອີ້ນວ່າ ຕູ້ເອົາຂອງຜູ້ອື່ນມາເປັນຂອງຕົວເອງນີ້ກໍຍັງມີຫຼາຍເນາະ. ລາວນີ້ ໄທບອກວ່າລາວນີ້ເຄລມເອົາຂອງໄທ ໂດຍສະເພາະແມ່ນລາບບໍ ຕຳບັກຫຸ່ງບໍ ອັນຫຍັງກໍ ຕຳ ອັນ ເຂົ້າໜຽວໝາກມ່ວງບໍ ໄທບອກວ່າລາວນີ້ມາເຄລມເອົາ. ປັດຈຸບັນນີ້ຂະເໝນເຄລມເອົາ ລາວເຄລມເອົາ ອັນນີ້ບໍ່ແນ່ໃຈວ່າເຄລມຫຼືບໍ່ເນາະ. ຟັງກັນເອົາເອງເນາະ ເບິ່ງກັນເອົາເອງ ແລ້ວກໍໄປສຶກສາເບິ່ງ ຄົ້ນຄວ້າເບິ່ງເອົາເອງວ່າປະຫວັດມັນມາຈັ່ງໃດເນາະ ຄົ້ນຄວ້າເອົາເອງ. ແຕ່ວ່າແນ່ນອນແຫຼະ ພວກອັນຕີໄຂ່ໃສ່ຄວາມ ພວກອັນພະຍາຍາມອັນເຮັດຂາວໃຫ້ເປັນດຳໄດ້ນີ້ ຂ້າພະເຈົ້າຍອມຮັບ ພວກຢູທູບເບີ ພວກຄຣີເອເຕີ ພວກນັກສ້າງຄອນເທັນໄທຫຼາຍໆຄົນນີ້ ເຂົາເກັ່ງໄດ໋ ເຮັດໃຫ້ຄວາມຜິດມັນກາຍເປັນຖືກໄດ້ເນາະ. ອັນນີ້ຂ້າພະເຈົ້າຍອມຮັບ. ບາດນີ້ໄທນະບໍ່ໄດ້ເຄລມເດ້ ສຳລັບໄທນີ້ ໄທຢາກໄດ້ຂອງລາວອັນໃດອັນໜຶ່ງ ໄທບໍ່ໄດ້ເຄລມເດ້. ໄທນີ້ຍຶດເອົາເລີຍ ໄທປຸ້ນເອົາເລີຍເນາະ. ຂ້າພະເຈົ້າຢາກວ່າແນວນັ້ນ. ແມ່ນຫຍັງ ໄທປຸ້ນເອົາເລີຍ ຍຶດເອົາເລີຍ. ແຕ່ກີ້ນີ້ໄທຍຶດເອົາດິນດອນຕອນຫຍ້າລາວນີ້ ໄທຍຶດເອົາເບິດ ໄທບໍ່ໄດ້ເຄລມ ໄທຍຶດເອົາເນາະ. ພາກຊ້າຍຂອງປະເທດລາວປັດຈຸບັນນີ້ ແຕ່ກ່ອນນີ້ຕົກເປັນຂອງໄທເນາະ ໄທຍຶດເອົາເລີຍ. ພະແກ້ວມໍລະກົດ ພະບາງເນາະ ພະສຸກ ພະເສີມ ພະໃສ ໄທບໍ່ໄດ້ເຄລມ ໄທບຸກຍຶດເອົາ ໄທປຸ້ນເອົາໝົດເລີຍ ເຫັນບໍ່? ປັດຈຸບັນນີ້ກໍຍັງຢູ່ປະເທດໄທໃນປັດຈຸບັນນີ້ ພະສຸກ ພະເສີມ ພະໃສ ເຫັນບໍ່? ອັນນີ້ຂ້າພະເຈົ້າເວົ້າຄວາມຈິງເດ້ເນາະ. ໄທຊິວ່າແນວໃດກໍຢ່າເນາະ ຢູທູບເບີໄທຊິວ່າແນວໃດກໍຢ່າ ພວກທ່ານເຊື່ອບໍ່ວ່າມັນເປັນຄວາມຈິງ? ພວກທ່ານວ່າຂ້າພະເຈົ້າເວົ້າເອົາບໍ່? ພວກທ່ານກໍເຫັນໃນປັດຈຸບັນນີ້ເນາະ ຢູ່ວັດປະທຸມນາລາມເນາະ ພະແກ້ວມໍລະກົດນະ ມັນກໍປະຫວັດມັນຊັດເຈນຢູ່ແລ້ວເນາະ ມາຈາກອີ່ຫຍັງເກາະ ຊຽງລາຍບໍ? ຊຽງລາຍເນາະ ຊຽງລາຍ ຊຽງລາຍກໍລາວເດ້ແຕ່ກີ້ເນາະ ອານາຈັກລ້ານຊ້າງເດ້. ພວກທ່ານຕ້ອງຈື່ໄວ້ແນວນັ້ນເນາະ ຄຳວ່າມັນມາຈາກຊຽງລາຍຫັ້ນນະ ໄທວ່າເປັນຂອງໄທນະ ລາວເນາະ. ພະບາງນີ້ແຮງບໍ່ຕ້ອງເວົ້າ ມາຈາກຫຼວງພະບາງ. ພະສຸກ ພະໃສ ພະເສີມນີ້ ພະໃສນີ້ແຮງບໍ່ຕ້ອງເວົ້າ ຈາກນະຄອນວຽງຈັນ ໄທປຸ້ນເອົາໄປເລີຍ. ແຕ່ວ່າໄທບໍ່ໄດ້ເວົ້າວ່າໄທປຸ້ນ ໄທອັນເຊີນ ໄທອັນເຊີນ ໄທອັນເຊີນໄປປະດິດສະຖານຢູ່ປະເທດໄທ. ໂອ້ ໄທເວົ້າມ່ວນເດ້ ແຕ່ໃນຄວາມເປັນຈິງເຂົາກໍປຸ້ນນັ້ນແຫຼະ. ລາວບໍ່ໄດ້ເອົາໃຫ້ໄປ ລາວບໍ່ໄດ້ອະນຸຍາດໃຫ້ເອົາໄປ ໃຫ້ເອົາໄປແຕ່ຢ່າງໃດ. ແຕ່ວ່າໄທນະດື້ດ້ານ ໄທຊູຊີເອົາໄປເດ້ ມັນກໍເປັນແນວນັ້ນ. ແຕ່ວ່າພະຍາຍາມໃຊ້ຄຳເວົ້າສວຍຫຼູດູດີເນາະ ເບິ່ງແລ້ວມີເຫດມີຜົນ ໃຊ້ຄຳເວົ້າໃຫ້ມັນອ່ອນລົງ ຈາກຄຳວ່າປຸ້ນກໍມາເປັນອັນເຊີນໄປປະດິດສະຖານຢູ່ປະເທດໄທ. ອັນນັ້ນມັນກໍຄວາມເປັນຈິງ. ແຕ່ຄົນໄທ ນັກວິຊາການໄທຫຼາຍໆຄົນບໍ່ຍອມຮັບ ບໍ່ຍອມຮັບວ່າ ອັນໄທປຸ້ນເອົາ ໄທຈູດ ໄທເຜົາເມືອງວຽງຈັນ ໄທບໍ່ຍອມຮັບ ເຫັນບໍ່? ມັນຄວາມຈິງເປັນແນວນັ້ນເນາະ. ອັນນັ້ນຂ້າພະເຈົ້າຢາກເວົ້າຄືແນວນັ້ນ. ໄທວ່າລາວເຄລມເອົາອາຫານຂອງໄທ ແຕ່ວ່າໄທນີ້ບໍ່ໄດ້ເຄລມ ໄທປຸ້ນເອົາເລີຍ ຫຼາຍໆຢ່າງໄທປຸ້ນເອົາເລີຍ ບໍ່ວ່າຈະເປັນພິນ ເປັນແຄນ ເປັນຊໍ ອີ່ຫຍັງຕ່າງໆນີ້ນະ. ພວກນີ້ມັນບໍ່ມີດອກຂອງໄທແຕ່ກີ້ ບໍ່ມີພວກອັນ ອີ່ຫຍັງກໍ ລຳພະຍາຍ່ອຍ ລຳບ້ານຊອກ ລຳຄອນສະຫວັນ ອີ່ຫຍັງ ໄທມັນຊິມີຫຍັງເນາະ ກໍເປັນຂອງລາວໝົດແຫຼະເນາະ. ຕໍ່ໄປນີ້ມັນກໍຊິໄດ້ຖຽງກັນອີກເດ້ ພວກຫຼາຍໆອັນດອກ ຂ້າພະເຈົ້າຄິດວ່າຫຼາຍໆອັນດອກ ຍັງຊິໄດ້ຜິດຖຽງກັນ ກ່ຽວກັບອັນພູມປັນຍາອັນທີ່ບັນພະບຸລຸດຂອງພວກເຮົາສ້າງໄວ້ໃຫ້ນີ້ ໂດຍສະເພາະແມ່ນລາວກັບໄທນີ້ ໂອ້ ມັນໃກ້ຄຽງກັນອີ່ຫຼີເນາະ. ເພາະວ່າພາກອີສານນີ້ນະ ພາກອີສານກັບພາກເໜືອນີ້ ມັນເປັນອັນດຽວກັນເດ້ແຕ່ກີ້ເນາະ ຕ່າງແຕ່ວ່າໄປຖືກໄທປົກຄອງ ກໍຖືກໄທລ້າງສະໝອງ ກໍລືມໄປ ອັນເຊື້ອຊາດບັນພະບຸລຸດຂອງຕົວເອງ ກໍລືມໄປ ກາຍເປັນໄທໄປຮຽບຮ້ອຍ. ບາງຄົນກໍຢາກອັນລືມຄວາມເປັນລາວ ພະຍາຍາມກົບເກື່ອນຄວາມເປັນລາວໄປ ແລ້ວກໍຢາກແຊກຊຶມເຂົ້າໄປເປັນໄທ ເພື່ອໃຫ້ໄທຍອມຮັບເດ້ ມັນເປັນລັກສະນະແບບຊັ້ນ. ອັນນັ້ນຂ້າພະເຈົ້າຢາກເວົ້າ ຢາກເລົ່າແນວນັ້ນເນາະ ກ່ຽວກັບອາຫານການກິນ ລາວບໍ່ໄດ້ເຄລມ ແຕ່ມັນເປັນຂອງລາວ. ຕຳບັກຫຸ່ງ ລາບ ເຂົ້າໜຽວ ເຂົ້າໜຽວມະມ່ວງມີທັງໄທທັງລາວເນາະ ເດ້ ຂ້າພະເຈົ້າຢາກເວົ້າແນວນັ້ນເນາະ. ທີ່ເວົ້າມາທັງໝົດນີ້ກໍບໍ່ແມ່ນເພື່ອປັ່ນກະແສໃຫ້ເກີດຂໍ້ໂຕ້ຖຽງຜິດຂ້ອງຕ້ອງຖຽງກັນໃດເນາະ ແຕ່ຂ້າພະເຈົ້າຢາກໃຫ້ເບິ່ງໃນແງ່ທັດສະນະມຸມມອງຂອງຂ້າພະເຈົ້ານີ້ ຂ້າພະເຈົ້າຄິດແນວນີ້ແຫຼະເນາະ. ເຊື່ອວ່າຄົນລາວຫຼາຍໆຄົນກໍໜ້າຈະຄິດແນວນີ້ແຫຼະ ແຕ່ເຂົາບໍ່ອອກມາເວົ້າ. ແຕ່ວ່າປັດຈຸບັນນີ້ມັນກຳລັງເປັນກະແສຢູ່ໃນໂລກໂຊຊຽວມີເດຍຂອງໄທນີ້ ທັງພວກຢູທູບເບີມືສະໝັກຫຼິ້ນ ມືອາຊີບ ແລະກໍພວກບັນດາສຳນັກຂ່າວ ທັງມືສະໝັກຫຼິ້ນ ທັງມືສຳຮອງນີ້ ໂອ້ຍ ຕີໄຂ່ໃສ່ຟອງສາລະພັດວ່າລາວນີ້ໄປເຄລມເອົາແນວນັ້ນແນວນີ້. ໂອ້ຍ ສູກະເວົ້າເກີນ ບໍ່ໄດ້ເຄລມເອົາ ມັນເປັນຄວາມຈິງ ມັນເປັນຂອງລາວເດ້ເນາະ. ອັນຕ່າງປະເທດນີ້ເນາະ ໂດຍສະເພາະພວກຝຣັ່ງອັງກິດນີ້ ເຂົາບໍ່ໄດ້ເຊື່ອອີ່ຫຍັງງ່າຍໆດອກເນາະ. ຍົກຕົວຢ່າງ ເຂົາຊິຂຶ້ນອັນລາບນີ້ເປັນມໍລະດົກໂລກແຫ່ງຊາດຂອງລາວນີ້ ບໍ່ແມ່ນວ່າເຂົາຊິຫາວໄດ້ຫາວຂຶ້ນ ມັນມີທີ່ໄປທີ່ມາອີ່ຫຍັງຕ່າງໆ. ເຫັນບໍ່ ແຄນກໍຄືກັນ ໄທນີ້ກໍເຄລມຢາກຂຶ້ນວ່າແຄນນີ້ເປັນຂອງໄທ ແຕ່ມັນຂຶ້ນບໍ່ໄດ້ ເພາະວ່າມັນມີຖິ່ນກຳເນີດ ມີທີ່ໄປທີ່ມາ ມັນຕິດພັນກັບວິຖີການດຳລົງຊີວິດຂອງລາວເຮົາພີ້ນະ ເຫັນບໍ່? ສຸດທ້າຍໄທກໍຂຶ້ນບໍ່ໄດ້ ມັນເປັນລັກສະນະແບບຊັ້ນເດ້. ກໍມີຫຼາຍໆອັນ ພວກສິ້ນໝີ້ ພວກຜ້າໄໝໃສ່ຫຍັງຕ່າງໆນີ້ ມີຫຼາຍໆອັນດອກ ຍັງຊິຜິດຖຽງກັນຢູ່ເນາະ. ພວກລາຍນາກ ພວກຫຍັງພວກນີ້ ໄທກໍຢາກເອົາຂຶ້ນເປັນຂອງໄທ ແຕ່ມັນເຮັດບໍ່ໄດ້ ເພາະວ່າຝຣັ່ງມາຂ້າພວກນັ້ນ ມັນບໍ່ສົນເດ້ ມັນສືບໄປສືບມາແລ້ວ ມັນບໍ່ເຂົ້າທ່າ ເຫັນບໍ່? ມັນເປັນແນວນັ້ນເດ້ເນາະ. ອັນນີ້ກໍຂ້າພະເຈົ້າຂໍຝາກໄວ້ໃຫ້ຄິດ ນະ ໂອກາດນີ້ທ່ານຜູ້ຊົມເນາະ. ສ່ວນວ່າພວກທ່ານຊິມີແນວຄິດ ຫຼືວ່າມຸມມອງແນວໃດ ກໍລອງແລກປ່ຽນຄວາມຄິດຄວາມເຫັນນຳກັນລອງເບິ່ງເນາະ. ແຕ່ວ່າກໍຢ່າເຖິງຂັ້ນວ່າປ່ອຍດ່າກັນໄດ໋ເນາະ ເຮົາແລກປ່ຽນກັນແບບສັງສັນເນາະ. ພວກທ່ານຄິດເຫັນແນວໃດກໍວ່າກັນໄປເນາະ. ເດີ ຝາກໄວ້ສ່ຳນີ້ເດີ ສະບາຍດີ.